ຊີວິດຂອງຄົນເຮົາປົກປ້ອງໄດ້ດ້ວຍວັກຊີນ. ວັກຊີນໂຄວິດ-19 ຍັງມີຄວາມຈຳເປັນຢູ່ບໍ່? ຜົນກະທົບຂອງພະຍາດໂຄວິດ-19 ຕໍ່ຊີວິດຂອງພວກເຮົາແມ່ນໜ້ອຍລົງໃນທຸກມື້ນີ້, ແຕ່ພະຍາດນີ້ກໍຍັງມີຄວາມສ່ຽງຕໍ່ຄົນຈຳນວນຫຼາຍ. ສະນັ້ນ, ວັກຊີນໂຄວິດ-19 ຍັງມີຄວາມຈຳເປັນ. ໂດຍສະເພາະຖ້າທ່ານອາຍຸຫຼາຍກວ່າ 60 ປີ, ການຕິດພະຍາດໂຄວິດ-19 ແມ່ນອາດຈະເຮັດໃຫ້ທ່ານເຈັບປ່ວຍຮຸນແຮງໄດ້. ຖ້າທ່ານມີພະຍາດປະຈຳໂຕ ເຊັ່ນ ພະຍາດອັກເສບປອດຊຳເຮື້ອ, ພະຍາດຫົວໃຈ, ພະຍາດເບົາຫວານ ຫຼື ພະຍາດອື່ນໆ ທີ່ສົ່ງຜົນກະທົບຕໍ່ພູມຄຸ້ມກັນ, ທ່ານອາດຈະເຈັບປ່ວຍຮຸນແຮງເມື່ອຕິດພະຍາດໂຄວິດ-19 ບໍ່ວ່າທ່ານຈະອາຍຸເທົ່າໃດກໍຕາມ. ຖ້າທ່ານຖືພາ, ພະຍາດໂຄວິດ-19 ອາດຈະເປັນອັນຕະລາຍສຳລັບໂຕທ່ານເອງ ແລະ ລູກໃນທ້ອງຂອງທ່ານ. ການເຈັບປ່ວຍຮຸນແຮງຈາກພະຍາດໂຄວິດ-19 ໝາຍຄວາມວ່າທ່ານຕ້ອງໄດ້ເຂົ້ານອນປິ່ນປົວຢູ່ໂຮງໝໍ ແລະ ຕ້ອງໃຊ້ເຄື່ອງຊ່ວຍຫາຍໃຈ. ສຳລັບບາງທ່ານທີ່ເຈັບປ່ວຍພະຍາດໂຄວິດ-19 ຂັ້ນຮຸນແຮງ ແມ່ນອາດຈະເຮັດໃຫ້ເສຍຊີວິດໄດ້. ວັກຊີນປ້ອງກັນໂຄວິດ-19 ແມ່ນວັກຊີນທີ່ມີປະສິດທິພາບສູງໃນການປ້ອງກັນການເຈັບປ່ວຍຮຸນແຮງ ແລະ ການເສຍຊີວິດ. ແຕ່ການປົກປ້ອງທີ່ທ່ານຈະໄດ້ຮັບຈາກວັກຊີນແມ່ນຈະຄ່ອຍໆຫຼຸດລົງເມື່ອເວລາຜ່ານໄປ. ສະນັ້ນ, ຖ້າທ່ານຢູ່ໃນກຸ່ມທີ່ມີຄວາມສ່ຽງສູງ ເນື່ອງຈາກທ່ານມີອາຍຸສູງ ຫຼື ມີພະຍາດປະຈຳຕົວ, ການຮັບວັກຊີນຄືນອີກຈຶ່ງເປັນສິ່ງສຳຄັນ. ທ່ານຄວນຮັບວັກຊີນປ້ອງກັນພະຍາດໂຄວິດ-19 ເຂັມກະຕຸ້ນເຊັ່ນດຽວກັນກັບໄຂ້ຫວັດລະດູການ. ປຶກສານຳແພດໝໍວ່າ ທ່ານຄວນໄປຮັບວັກຊີນປ້ອງກັນພະຍາດໂຄວິດ-19 ຄັ້ງຕໍ່ໄປເມື່ອໃດ. ຊ່ວຍເຫຼືອຜູ້ສູງອາຍຸໃນຄອບຄົວຂອງທ່ານ ແລະ ສະມາຊິກໃນຄອບຄົວຂອງທ່ານຜູ້ທີ່ມີພະຍາດປະຈຳຕົວ ໃຫ້ໄດ້ຮັບວັກຊີນປ້ອງກັນພະຍາດໂຄວິດ-19 ຕາມກຳນົດ. ສັກວັກຊີນປ້ອງກັນພະຍາດໂຄວິດ-19 ເປັນຂອງຂວັນທາງສຸຂະພາບໃຫ້ແກ່ລູກຫຼານ, ຄອບຄົວ ແລະ ຄົນອ້ອມຂ້າງຂອງທ່ານ ເພື່ອອະນາຄົດທີ່ສົດໃສ ແລະ ປອດໄພ.